ເລື່ອງທີ່ວ່າໄທໃຫຍ່ ຊຽງຕຸງ ລັດສານ ຢາກເຂົ້າມາຢູ່ປະເທດໄທນີ້ ກໍບອກເລີຍວ່າ ມັນກໍເປັນສິ່ງທີ່ບໍ່ແປກເນາະພີ່ນ້ອງເນາະ. ທຸກຄົນກໍຢາກຫາສິ່ງທີ່ດີໃຫ້ກັບຊີວິດຂອງເຮົາຫັ້ນນະພີ່ນ້ອງ. ທາງບ້ານເຮົາຖາມວ່າດີບໍ່ ກໍດີແຫຼະພີ່ນ້ອງ, ແຕ່ກະເຮົາຢາກຫາສິ່ງທີ່ດີກວ່າຫັ້ນນະພີ່ນ້ອງ. ຄືຢ່າງປະເທດໄທກະ ການປົກຄອງຂອງເຂົາເຈົ້າກະສ່ວນຫຼາຍກະເອື້ອຕໍ່ປະຊາຊົນເນາະພີ່ນ້ອງເນາະ. ບໍ່ວ່າຊິເປັນສະຫວັດດີການຕ່າງໆນານາ ເຂົາເຈົ້າກະມີໃຫ້ປະຊາຊົນຂອງເຂົາເຈົ້າຫັ້ນນະພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ນະຕອນນີ້ກໍເປັນເວລາເກືອບ 3 ທຸ່ມແລ້ວພີ່ນ້ອງຈ໋າ, 2 ທຸ່ມກວ່າໆແລ້ວເນາະພີ່ນ້ອງ. ສາວຫຼ້າກໍອາບນ້ຳອາບໃນເສັດເປັນທີ່ຮຽບຮ້ອຍເນາະພີ່ນ້ອງ, ຕຽມຕົວຊິເຂົ້ານອນແລ້ວເນາະ. ເພິ່ງຊິກິນເຂົ້າກິນນ້ຳເສັດເນາະພີ່ນ້ອງເນາະ, ແລ້ວກໍພາກັນອາບນຸ່ງອາບນ້ຳເນາະພີ່ນ້ອງ. ສ່ວນຄົນນ້ອຍກໍເຂົ້າໄປນອນກັບພໍ່ແລ້ວເນາະ. ມື້ນີ້ພີ່ນ້ອງ FC ໄດ້ຫຍັງເນາະກິນເຂົ້າແລງ? ສ່ວນສາວຫຼ້ານີ້ພາກັນເອົາກິນປາ ປີ້ງປາເນາະພີ່ນ້ອງເນາະ, ເອົາປາຈາກບໍ່ຂຶ້ນມາປີ້ງມື້ນີ້. ເນື່ອງຈາກວ່າສາວຫຼ້າກໍເອົາປາຂຶ້ນມາຂາຍແລ້ວເນາະພີ່ນ້ອງ. ມື້ນີ້ສາວຫຼ້າກໍມີອໍເດີ 7 ກິໂລເນາະພີ່ນ້ອງເນາະ. ເອົາປາຂຶ້ນມາແລ້ວກໍເລາະສົ່ງລູກຄ້າເນາະພີ່ນ້ອງເນາະ. ຫຼັງຈາກທີ່ສົ່ງລູກຄ້າເສັດກໍພາກັນເອົາປາຂຶ້ນມາປີ້ງເນາະພີ່ນ້ອງ, ເປັນປາໃນຄຳເນາະພີ່ນ້ອງເນາະ. ພາກັນປີ້ງຢູ່ເຮືອນນ້ອງເຂີຍພຸ້ນແຫຼະ, ນ້ອງເຂີຍກໍຢາກກິນປາ, ພໍ່ເປດຕີ້ກໍເລີຍວ່າ ໂອເຄ ເອົາປາຂຶ້ນມາປີ້ງເລີຍວ່າຊັ້ນ. ພາກັນກິນເຂົ້າກິນນ້ຳເສັດ ແລ້ວກໍພາກັນມາອາບນ້ຳອາບນ້ຳເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ມື້ນີ້ສາວຫຼ້າກໍຊິມາເວົ້າເລື່ອງລາວກ່ຽວກັບລັດສານ ຊຽງຕຸງ ໄທໃຫຍ່ເນາະພີ່ນ້ອງ. ເປັນຫຍັງຄືເວົ້າເລື່ອງລາວນີ້ເນາະພີ່ນ້ອງ? ເນື່ອງຈາກວ່າສາວຫຼ້າກະລົງຄລິບກ່ຽວກັບລັດກໍທູເລເນາະພີ່ນ້ອງເນາະ. ສາວຫຼ້າລົງຄລິບໄປກໍບອກເລີຍວ່າຍອດວິວແບບກະຈາຍເລີຍນະພີ່ນ້ອງ. ນະຕອນນີ້ກະແສນກວ່າແລ້ວເນາະພີ່ນ້ອງ. ສາວຫຼ້າກໍຕ້ອງຂໍຂອບຄຸນພີ່ນ້ອງ FC ຫຼາຍໆເດີ ທີ່ມາໃຫ້ຄວາມສົນໃຈໃນຄລິບທີ່ສາວຫຼ້າລົງໄປເນາະພີ່ນ້ອງ. ຫຼັງຈາກທີ່ສາວຫຼ້າລົງຄລິບດັ່ງກ່າວໄປເນາະ ກໍມີພີ່ນ້ອງ FC ທາງສະກົນນະຄອນ ເພິ່ນກໍມາຄອມເມັນໃຫ້ສາວຫຼ້າເຮັດຄລິບຕໍ່ໄປເນາະພີ່ນ້ອງ. ເພິ່ນບອກວ່າ ສາວຫຼ້າ ອ້າຍຢາກໃຫ້ສາວຫຼ້າເຮັດຄລິບກ່ຽວກັບໄທໃຫຍ່ ແລ້ວກະລັດສານ ແລ້ວກະຊຽງຕຸງເນາະ ທີ່ເຂົາເຈົ້າຢາກມີສ່ວນຢາກເຂົ້າມາຢູ່ໃນປະເທດໄທເນາະພີ່ນ້ອງ. ສາວຫຼ້າກະຢາກເວົ້າໃນຄວາມຮູ້ສຶກຂອງສາວຫຼ້າເນາະ. ກ່ອນອື່ນເບິດ ສາວຫຼ້າກໍຕ້ອງໃຊ້ຄຳວ່າ ຖ້າຫາກວ່າສາວຫຼ້າເວົ້າບໍ່ຖືກບໍ່ຄວນ ຫຼືວ່າຈັ່ງໃດ ສາວຫຼ້າກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້ເດີ. ເນື່ອງຈາກວ່າສາວຫຼ້າກໍບໍ່ແມ່ນຄົນປະເທດນັ້ນໆເນາະພີ່ນ້ອງ, ແຕ່ສາວຫຼ້າກໍບໍ່ໄດ້ມີເຈດຕະນາບໍ່ດີເດີພີ່ນ້ອງ. ສາວຫຼ້າກໍຢາກເວົ້າຄວາມຮູ້ສຶກຂອງສາວຫຼ້າໃຫ້ພີ່ນ້ອງ FC ຟັງແຄ່ນັ້ນເນາະ. ສາວຫຼ້າກໍບໍ່ໄດ້ມີເຈດຕະນາໄປລະລາບລະລ່ວງເລື່ອງລາວຂອງປະເທດຄົນອື່ນເນາະພີ່ນ້ອງເນາະ. ສິ່ງທີ່ສາວຫຼ້າເວົ້າໄປນີ້ກໍບອກເລີຍວ່າມີແຕ່ຄຳວ່າຍິນດີເນາະພີ່ນ້ອງເນາະ. ທາງພີ່ນ້ອງ FC ກໍຖາມສາວຫຼ້າມາເນາະ ຢາກໃຫ້ສາວຫຼ້າເຮັດຄລິບນີ້, ສາວຫຼ້າກໍຊິເວົ້າຕາມຄວາມຮູ້ສຶກຂອງສາວຫຼ້າກໍແລ້ວກັນເນາະພີ່ນ້ອງເນາະ. ເລື່ອງທີ່ວ່າໄທໃຫຍ່ ຊຽງຕຸງ ລັດສານ ຢາກເຂົ້າມາຢູ່ປະເທດໄທນີ້ ກໍບອກເລີຍວ່າ ມັນກໍເປັນສິ່ງທີ່ບໍ່ແປກເນາະພີ່ນ້ອງເນາະ. ທຸກຄົນກໍຢາກຫາສິ່ງທີ່ດີໃຫ້ກັບຊີວິດຂອງເຮົາຫັ້ນນະພີ່ນ້ອງ. ທາງບ້ານເຮົາຖາມວ່າດີບໍ່ ກໍດີແຫຼະພີ່ນ້ອງ, ແຕ່ກະເຮົາຢາກຫາສິ່ງທີ່ດີກວ່າຫັ້ນນະພີ່ນ້ອງ. ຄືຢ່າງການເຂົ້າໄປຢູ່ປະເທດໄທເນາະພີ່ນ້ອງ, ບອກເລີຍວ່າການພັດທະນາດ້ານການເປັນຢູ່ຂອງປະເທດໄທຄ່ອນຂ້າງຊິດີເນາະພີ່ນ້ອງເນາະ. ບໍ່ວ່າຊິເປັນຄ່າແຮງກໍສົມດຸນກັບຄ່າໃຊ້ຈ່າຍເນາະພີ່ນ້ອງເນາະ. ການເປັນຢູ່ຢູ່ປະເທດໄທກໍຄ່ອນຂ້າງຊິດີຫັ້ນນະພີ່ນ້ອງ. ຄ່າແຮງກໍດີ, ເສດຖະກິດຂອງເຂົາເຈົ້າກໍດີຫັ້ນນະພີ່ນ້ອງ. ເປັນປະເທດໄທກໍເປັນປະເທດທີ່ໜ້າຢູ່ອີກປະເທດໜຶ່ງເນາະພີ່ນ້ອງເນາະ. ໂດຍສ່ວນຕົວຂອງສາວຫຼ້າທີ່ສາວຫຼ້າມົງເຂົ້າໄປປະເທດໄທ ແລ້ວກໍເຄີຍເຂົ້າໄປເຮັດງານຢູ່ປະເທດໄທມາກ່ອນເນາະພີ່ນ້ອງ. ປະເທດໄທເປັນປະເທດທີ່ໜ້າຢູ່ເນາະພີ່ນ້ອງ, ອຸດົມສົມບູນໄປເບິດເນາະພີ່ນ້ອງ. ມີຊັບໃນດິນ ມີສິນໃນນ້ຳ, ໃນນ້ຳມີປາ ໃນນາມີຂ້າວເນາະ. ເສດຖະກິດຂອງເຂົາເຈົ້າກໍດີຫັ້ນນະພີ່ນ້ອງ, ການຈ້າງງານຂອງເຂົາເຈົ້າກໍທົ່ວເຖິງເນາະພີ່ນ້ອງເນາະ. ຄ່າແຮງຂອງເຂົາເຈົ້າກໍຄ່ອນຂ້າງທີ່ສູງຫັ້ນນະພີ່ນ້ອງ. ກໍບໍ່ແປກເດ້ ຄົນປະເທດອ້ອມຂ້າງຢາກເຂົ້າໄປຢູ່ປະເທດໄທເນາະ. ບໍ່ແມ່ນສະເພາະປະເທດມຽນມາເນາະ, ບໍ່ແມ່ນສະເພາະຊຽງຕຸງ, ລັດສານ ຫຼືວ່າໄທໃຫຍ່. ສາວຫຼ້າເຊື່ອເດ້ວ່າຢູ່ໃນປະເທດລາວເນີ້ຍ ສ່ວນບຸກຄົນນະ ເຂົາເຈົ້າມີຄວາມຄິດຢາກເຂົ້າໄປເປັນສ່ວນໜຶ່ງຂອງປະເທດໄທເນາະ, ໂດຍສະເພາະຄົນທີ່ເຄີຍເຂົ້າໄປສຳຜັດປະເທດໄທ, ເຄີຍເຂົ້າໄປເຮັດງານຢູ່ປະເທດໄທ, ເຂົາເຈົ້າໄປຢູ່ແລ້ວເຂົາເຈົ້າມີຄວາມສຸກຫັ້ນນະ. ຢູ່ປະເທດໄທບອກເລີຍວ່າໄປຢູ່ແລ້ວຄ່ອນຂ້າງຊິສະດວກສະບາຍເນາະພີ່ນ້ອງເນາະ ໃຊ້ຄຳນີ້ຊະ. ບໍ່ວ່າຊິເປັນການຢູ່ການກິນ ບໍ່ວ່າຊິເປັນສະຖານທີ່ ບໍ່ວ່າຊິເປັນຄຸນນະພາບຊີວິດເນາະພີ່ນ້ອງ ຄຸນນະພາບສັງຄົມຂອງເຂົາເຈົ້າຄ່ອນຂ້າງຊິດີຫັ້ນນະພີ່ນ້ອງ ໃນຄວາມຮູ້ສຶກຂອງສາວຫຼ້າເດ້. ຄືຢ່າງລັດສານ ໄທໃຫຍ່ ຊຽງຕຸງ ຢາກໄປມີສ່ວນໜຶ່ງຂອງປະເທດໄທນີ້ກະ ຢາກໄປເປັນສ່ວນໜຶ່ງຂອງປະເທດໄທ ສາວຫຼ້າກໍວ່າເປັນສິ່ງທີ່ດີເນາະພີ່ນ້ອງເນາະ. ເພາະວ່າຄົນເຫຼົ່ານີ້ເຂົາເຈົ້າກໍຢາກມີຊີວິດທີ່ດີຂຶ້ນ ຢາກມີຄຸນນະພາບຊີວິດທີ່ດີນະພີ່ນ້ອງ. ຄືຢ່າງປະເທດໄທກະ ການປົກຄອງຂອງເຂົາເຈົ້າກະສ່ວນຫຼາຍກະເອື້ອຕໍ່ປະຊາຊົນເນາະພີ່ນ້ອງເນາະ. ບໍ່ວ່າຊິເປັນສະຫວັດດີການຕ່າງໆນານາ ເຂົາເຈົ້າກໍມີໃຫ້ປະຊາຊົນຂອງເຂົາເຈົ້າຫັ້ນນະພີ່ນ້ອງ. ຢ່າງເຊັ່ນການຮັກສາພະຍາບານເນາະ ຢ່າງເຊັ່ນເບ້ຍຄົນຊະລາ ເງິນເດືອນຄົນພິການ ເງິນສົງເຄາະບຸດ ແລ້ວກະອີກຕ່າງໆນານາຫັ້ນນະ ບັດຄົນຈົນ ບັດສະຫວັດດີການແຫ່ງລັດ ກໍຄືແບບວ່າແຕ່ລະຢ່າງນະ ເຂົາເຈົ້າເອື້ອໃຫ້ແກ່ປະຊາຊົນເນາະພີ່ນ້ອງ. ແລະ ອີກຢ່າງກໍຄືການປົກຄອງຂອງເຂົາເຈົ້າກໍປົກຄອງແບບປະຊາທິປະໄຕຫັ້ນນະພີ່ນ້ອງ ກໍຄືແບບປະຊາຊົນສາມາດອອກສິດອອກສຽງໄດ້ຫັ້ນນະ ໃຊ້ຄຳວ່າປະເທດເປັນຂອງປະຊາຊົນແບບ 100% ເນາະພີ່ນ້ອງເນາະ. ກໍຄ່ອນຂ້າງທີ່ເສລີເດ້ພີ່ນ້ອງ. ກໍບໍ່ແປກດອກວ່າຄົນອ້ອມຂ້າງຫັ້ນນະ ທີ່ຢາກເຂົ້າໄປໃຊ້ຊີວິດຢູ່ປະເທດໄທເນາະພີ່ນ້ອງເນາະ. ຂະໜາດຄົນຝຣັ່ງມັງຄ່ານະ ໃຊ້ຄຳວ່າເມືອງນອກເມືອງນາ ເຂົາເຈົ້າຍັງເລືອກປະເທດໄທເປັນບ່ອນທີ່ໃຊ້ຊີວິດບັ້ນປາຍເນາະ ໃຊ້ຄຳວ່າມາກະສຽນຢູ່ປະເທດໄທຫັ້ນນະພີ່ນ້ອງ. ແບບວ່າປະເທດໄທເປັນປະເທດທີ່ຄົນທົ່ວໂລກຢາກມາຢູ່ຢູ່ແລ້ວຫັ້ນນະພີ່ນ້ອງ. ຕາມທີ່ອັນສາວຫຼ້າເບິ່ງມາຫັ້ນນະພີ່ນ້ອງ ສາວຫຼ້າກໍໄປເຮັດງານຢູ່ໄທມາເນາະ ຄືຢ່າງເປັນຄົນເມືອງນອກອີ່ຫຍັງແບບນີ້ ບໍ່ວ່າແຕ່ປະເທດໃດຫັ້ນນະ ເຂົາເຈົ້າກໍເລືອກທີ່ມາໃຊ້ຊີວິດບັ້ນປາຍຢູ່ປະເທດໄທເດ້ພີ່ນ້ອງ. ອັນນີ້ສາວຫຼ້າກໍເຫັນຫຼາຍເນາະພີ່ນ້ອງເນາະ ເຫັນຫຼາຍປະເທດທີ່ເຂົາເຈົ້າເລືອກມາຢູ່ປະເທດໄທເນາະ. ປະເທດໄທກໍໜ້າຢູ່ຫັ້ນແຫຼະພີ່ນ້ອງ ໃນຄວາມຮູ້ສຶກຂອງສາວຫຼ້າເນາະ. ຄ່າຄອງຊີບກໍຄ່ອນຂ້າງຊິສົມດຸນກັບຄ່າແຮງເນາະພີ່ນ້ອງເນາະ. ຖາມວ່າແພງບໍ່ ກໍບໍ່ເຖິງຂັ້ນວ່າແພງຫັ້ນນະພີ່ນ້ອງ ເພາະວ່າຄ່າແຮງຄ່ອນຂ້າງທີ່ສູງກວ່າເນາະ. ສຳລັບຄົນທີ່ໃຊ້ຈ່າຍແບບມີສະຕິ ສຳລັບຄົນທີ່ມີລະບຽບວິໄນໃນການໃຊ້ຈ່າຍ ໃຊ້ຄຳວ່າເຫຼືອເກັບເນາະພີ່ນ້ອງເນາະ ເຫຼືອໃຊ້ຈົນເຫຼືອເກັບພຸ້ນແຫຼະພີ່ນ້ອງ. ສາວຫຼ້າກະເປັນອີກຄົນໜຶ່ງເນາະ ທີ່ຫຼົງຮັກ ແລະກະຫຼົງໄຫຼໃນປະເທດໄທຫັ້ນນະພີ່ນ້ອງ. ເວົ້າຄຳໃດກໍຄືຮັກແຫຼະ ປະເທດໄທຄືບ້ານຫຼັງທີສອງເນາະພີ່ນ້ອງເນາະ. ແຕ່ກໍບໍ່ໄດ້ໝາຍຄວາມວ່າສາວຫຼ້າບໍ່ຮັກປະເທດລາວເດີພີ່ນ້ອງ ປະເທດລາວສາວຫຼ້າກໍຮັກເນາະພີ່ນ້ອງເນາະ ເພາະວ່າເປັນປະເທດບ້ານເກີດເມືອງນອນນະນະພີ່ນ້ອງ. ເຮົາກໍຍ່ອມທີ່ຮັກປະເທດຂອງເຮົາຢູ່ແລ້ວນະພີ່ນ້ອງ ແຕ່ເຮົາໄປສຳຜັດປະເທດໄທແລ້ວ ເຮົາກໍຫຼົງຮັກປະເທດໄທໄປອີກໜຶ່ງປະເທດຫັ້ນນະພີ່ນ້ອງ. ປະເທດໄທນະ ກໍໃຊ້ຄຳວ່າເປັນບ້ານຫຼັງທີສອງທີ່ອົບອຸ່ນທີ່ສຸດເນາະ ເປັນບ້ານຫຼັງທີສອງທີ່ໃຫ້ໂອກາດຫຼາຍໆຢ່າງເນາະພີ່ນ້ອງ. ທຸກມື້ນີ້ສາວຫຼ້າມືນຕາອ້າປາກໄດ້ກໍຍ້ອນປະເທດໄທເດ້ພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມຮູ້ສຶກຂອງສາວຫຼ້າເນາະ ກໍຄືວ່າເຮົາຊິຢູ່ປະເທດໃດກໍໄດ້ ຂໍແຕ່ວ່າເຮົາຢ່າໄປສ້າງບັນຫາໃຫ້ກັບປະເທດເຂົາເຈົ້າເນາະ. ເຮົາຢູ່ຕາມກົດລະບຽບ ຕາມກົດໝາຍຂອງເພິ່ນຫັ້ນນະພີ່ນ້ອງ ເຮົາກໍຊິຢູ່ປະເທດນັ້ນໆໄດ້ແບບຍາວໆເນາະພີ່ນ້ອງເນາະ. ຄືຢ່າງເຊັ່ນປະເທດໄທນີ້ແຫຼະ ເປັນປະເທດທີ່ໃຫ້ໂອກາດຄົນລອບຂ້າງ ເປັນປະເທດທີ່ໃຫ້ໂອກາດແຮງງານເຂົ້າໄປເຮັດງານຢູ່ປະເທດໄທນີ້ ກໍໃຊ້ຄຳວ່າຫຼາຍເນາະພີ່ນ້ອງເນາະ. ຖ້າຫາກວ່າຄົນໃດທີ່ເຂົ້າໄປສ້າງຜົນປະໂຫຍດໃຫ້ປະເທດໄທ ຄົນໃດທີ່ເຂົ້າໄປແລ້ວບໍ່ສ້າງບັນຫາ ສ້າງແຕ່ມິດຕະພາບທີ່ດີ ຄົນຄົນນັ້ນກໍຢູ່ປະເທດໄທໄດ້ແບບຍາວໆເນາະພີ່ນ້ອງເນາະ ໂດຍທີ່ບໍ່ມີບັນຫາເນາະພີ່ນ້ອງ. ຄືຢ່າງພວກສາວຫຼ້ານີ້ແຫຼະ ເຂົ້າໄປເຮັດງານຢູ່ໄທນີ້ກໍ ແຕ່ລະຄົນນີ້ໃຊ້ຄຳວ່າ 10 ປີຂຶ້ນເນາະພີ່ນ້ອງ. ຄືຢ່າງເອື້ອຍສາວຫຼ້ານະ ຕອນນີ້ໃຊ້ຄຳວ່າ 20 ກວ່າປີແລ້ວ ເພິ່ນຍັງບໍ່ໄດ້ມີແຜນຊິມາຢູ່ລາວເລີຍພີ່ນ້ອງ. ເພິ່ນຍັງໃຊ້ຄຳວ່າຢູ່ໄທໄປຕະຫຼອດເນາະພີ່ນ້ອງ ຢູ່ໄທໄປເລື້ອຍໆ ຈົນກວ່າຊິເຮັດງານບໍ່ໄຫວ ຈຶ່ງກັບມາຢູ່ລາວເນາະພີ່ນ້ອງເນາະ. ຄືຢ່າງສາວຫຼ້າກໍຄືກັນເນາະ ສາວຫຼ້າໄປເຮັດງານຢູ່ໄທກໍໃຊ້ຄຳວ່າ 16 ປີເນາະພີ່ນ້ອງເນາະ. ຖ້າຫາກວ່າສາວຫຼ້າບໍ່ມີພາລະໜ້າທີ່ທີ່ຕ້ອງດູແລຢູ່ບ້ານ ສາວຫຼ້າກໍຍັງບໍ່ໄດ້ຄິດວ່າຢາກກັບເນາະພີ່ນ້ອງເນາະ ເພາະວ່າຢູ່ໄທແລ້ວຢູ່ແລ້ວສະບາຍໃຈນະພີ່ນ້ອງ ຢູ່ຄືຢູ່ບ້ານໂຕເອງຫັ້ນນະພີ່ນ້ອງ. ກໍເລີຍເຮັດໃຫ້ຄົນລອບຂ້າງຢາກເຂົ້າໄປຢູ່ປະເທດໄທເນາະພີ່ນ້ອງເນາະ. ຄືຢ່າງສາວຫຼ້າເວົ້າຫັ້ນແຫຼະ ບໍ່ແມ່ນສະເພາະຄົນຊຽງຕຸງ ຫຼືວ່າລັດສານ ຫຼືວ່າໄທໃຫຍ່ ຫຼືວ່າກໍໂທເລ ຫຼືວ່າຄົນລາວ ຫຼືວ່າທຸກປະເທດທີ່ຢູ່ອ້ອມຂ້າງຫັ້ນນະພີ່ນ້ອງ ຢາກເຂົ້າໄປຢູ່ປະເທດໄທ. ຂະໜາດຄົນເມືອງນອກເມືອງນາທີ່ເຂົາເຈົ້າຈະເລີນແລ້ວ ເຂົາຍັງຢາກມາຢູ່ປະເທດໄທເລີຍເນາະພີ່ນ້ອງ. ເພາະວ່າປະເທດໄທໃຊ້ຄຳວ່າ ອຸດົມສົມບູນເນາະ ມາຢູ່ແລ້ວມີຄວາມສຸກເນາະພີ່ນ້ອງ. ອັນນີ້ຄືເວົ້າທຸກສິ່ງທຸກຢ່າງອອກມາຈາກຄວາມຮູ້ສຶກ ເວົ້າອອກມາຈາກຫົວໃຈເນາະພີ່ນ້ອງເນາະ. ປະເທດໄທຄືປະເທດທີ່ໜ້າຢູ່ເນາະພີ່ນ້ອງເນາະ ເປັນປະເທດທີ່ຢູ່ແລ້ວມີຄວາມສຸກຫັ້ນນະພີ່ນ້ອງ. ບໍ່ວ່າຊິເປັນປະຊາຊົນຂອງເຂົາເຈົ້າກໍຍິ້ມແຍ້ມແຈ່ມໃສ ບໍ່ວ່າຊິເປັນການເປັນຢູ່ກໍໂອເຄຫັ້ນນະພີ່ນ້ອງ. ຊັບໃນດິນ ສິນໃນນ້ຳ ໃນນ້ຳມີປາ ໃນນາມີຂ້າວ ຄືສາວຫຼ້າວ່າຫັ້ນແຫຼະພີ່ນ້ອງ. ທຸກສິ່ງທຸກຢ່າງມີຄົບຈົບຢູ່ທີ່ປະເທດໄທເນາະພີ່ນ້ອງ. ບໍ່ໜ້າແຫຼະຄົນຕ່າງຊາດເຖິງຢາກມາຢູ່ ບໍ່ໜ້າວ່າຄົນລອບຂ້າງເຖິງຈະເຂົ້າໄປຢູ່ຫັ້ນນະພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ກໍຄືຄວາມຮູ້ສຶກຂອງສາວຫຼ້າເນາະພີ່ນ້ອງເນາະ. ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.